ະບາຍດີ, ມື້ນີ້ເຮົາກໍຈະມາເວົ້າເລື່ອງປະກັນໄພລົດບຸກຄົນທີສາມ. ປະກັນໄພລົດບຸກຄົນທີສາມ ແມ່ນປະກັນໄພຂັ້ນພື້ນຖານທີ່ຕ້ອງຊື້ກ່ອນທີ່ວ່າເຮົາຕ້ອງເອົາລົດອອກ ຫຼືວ່າກ່ອນທີ່ຈະເອົາອອກໄປສູ່ການເດີນທ້ອງຖະໜົນເນາະ. ແມ່ນເປັນປະກັນໄພທີ່ວ່າ ທາງພາກລັດເພິ່ນໄດ້ບອກວ່າ ໂອເຄ ລົດເຈົ້າຈະຕ້ອງມີປະກັນໄພໃດ໋, ແຕ່ມັນກໍຂຶ້ນກັບວ່າເຈົ້າຢາກໃຊ້ປະກັນໄພແບບໃດເນາະ. ແຕ່ຖ້າເປັນບຸກຄົນທີສາມ ມັນກໍຈະເປັນປະກັນໄພທີ່ວ່າຂັ້ນພື້ນຖານ ທີ່ວ່າລາຄາທີ່ອາດຈະບໍ່ແພງຫຼາຍເນາະ, ແຕ່ການຊົມໃຊ້ ແມ່ນການປະໂຫຍດຂອງມັນກໍຄື ແມ່ນຈະຊົດໃຊ້ຄ່າເສຍຫາຍໃຫ້ບຸກຄົນທີສາມ ທີ່ເຮົາໄດ້ໄປລະເມີດ ຫຼື ກະທຳຜິດເຮັດໃຫ້ຊັບສິນຂອງເຂົາເຈົ້າເສຍຫາຍເນາະ, ມູນຄ່າເທົ່າໃດກໍແລ້ວແຕ່, ແຕ່ປະກັນໄພຈະຊົດໃຊ້ຕາມທາງເລືອກທີ່ພວກທ່ານໄດ້ຊື້, ເພາະວ່າບຸກຄົນທີສາມມັນກໍຈະມີຫຼາຍທາງເລືອກເນາະ, ຕາມທີ່ຫຼາຍໆບໍລິສັດເຂົາເຈົ້າມີ ອາດຈະມີສີ່ທາງເລືອກ ອາດຈະມີສາມທາງເລືອກ ກໍແລ້ວແຕ່ເນາະ. ຫຼາຍໜ້ອຍສ່ຳໃດກະມີແຕ່ທາງພວກລູກຄ້າເນາະເປັນຜູ້ເລືອກ, ເພາະວ່າໜຶ່ງມາຊິ ເວລາສົມມຸດວ່າເກີດເຫດມາ ຖ້າວ່າຢາກໃຫ້ປະກັນໄພຊ່ວຍໜ້ອຍ ຫຼື ຫຼາຍກໍຕາມທ່ານເລີຍເນາະ ຫຼືວ່າຕາມສະດວກ, ເພາະວ່າປະກັນໄພນີ້ມັນຈະເປັນປະກັນໄພທີ່ປີຕໍ່ປີເລີຍເນາະ. ປະກັນໄພບຸກຄົນທີສາມມັນຈະມີການຊົດໃຊ້ໃຫ້ແມ່ນຊີວິດ ແລະ ຊັບສິນເນາະ. ຊີວິດ ແລະ ຊັບສິນກໍຈະມີ ຖ້າວ່າມີການເສຍຊີວິດເຮັດໃຫ້ບຸກຄົນທີສາມມີການເສຍຊີວິດເນາະ, ແມ່ນວ່າເຮົາກໍຈະຊົດໃຊ້ຕາມທາງເລືອກທີ່ພວກທ່ານເລືອກ, ແລ້ວກໍມີຄ່າປິ່ນປົວ, ມີກ່ຽວກັບເລື່ອງຊັບສິນເປ່ເພເສຍຫາຍເນາະ, ແລ້ວກະມີກ່ຽວກັບເລື່ອງວ່າຄົນຂັບເກີດວ່າເສຍຊີວິດບໍ່ ຫຼືວ່າບາດເຈັບເນາະ, ທາງບໍລິສັດກໍຈະມີວົງເງິນຄຸ້ມກັນຢູ່ເນາະ. ເພາະວ່າປະກັນໄພບຸກຄົນທີສາມນີ້ເປັນປະກັນໄພທີ່ຄ່ອນຂ້າງທີ່ວ່າພື້ນຖານເລີຍ, ຄືບາງຄົນວ່າ ໂອ້ ອັນນັ້ນບໍ່ເຂົ້າໃຈ ຊະ ເວົ້າງ່າຍໆຊະ ວ່າບໍ່ເຂົ້າໃຈ. ບາງຄົນຊື້ໄປແລ້ວເນາະວ່າ ອັນເປັນຫຍັງປະກັນໄພຄືບໍ່ແປງລົດໃຫ້ຂ້ອຍ, ຍ້ອນຄວາມບໍ່ເຂົ້າໃຈ. ຫຼືວ່າອີກຢ່າງໜຶ່ງຫັ້ນກະ ເວລາເຮົາອະທິບາຍແລ້ວ ບາງທີເພິ່ນອາດຈະລືມບໍ່ ປະມານນີ້ຫັ້ນນະ, ກໍຢາກໃຫ້ເຂົ້າໃຈນຳກັນເນາະ ກ່ຽວກັບເລື່ອງບຸກຄົນທີສາມ ຄືແປງແຕ່ເຂົາ, ລົດເຮົາແປງເອງ. ກໍລະນີວ່າເຮົາຜິດເນາະ, ສະຫຼຸບງ່າຍໆ ກໍລະນີວ່າເຮົາຜິດ ແມ່ນທາງບໍລິສັດນີ້ຈະຮັບຜິດຊອບຕາມມູນຄ່າເນາະ. ຄັນວ່າມີຫຍັງຂ້ອງໃຈກະໃຫ້ໂທສອບຖາມໄດ້ເດີເຈົ້າ. ຂອບໃຈ, ສະບາຍດີ.